ສວນອິນທະພາລຳ ໄປເບິ່ງອັນສວນ ເຂົາວ່າສວນໃຫຍ່ຊັ້ນເດ້ ງາມ. ໄປປະ ພາກັນມາສວນອິນທະພາລຳນີ້ເດ້ ນີ້ຊິມີປ້າຍ ທາງເຂົ້າເນາະ. ສັງເກດໄດ້ງ່າຍໆ ຢູ່ໂຮງແຮມຫຍັງເລີຍ ໂຮງແຮມຫຍັງ ເລກ 2 ລູກໃຫ້ເຂົ້າມາທາງຂວາ ຂ້າງໂຮງແຮມແດງ ມັນບອກວ່າອີກ ຄັ້ງແລກໄດ້ມານີ້. ຫົນທາງກໍດີຢູ່ ກຳລັງລ້ຽວເຂົ້າເດີ ສວນອິນທະພາລຳ ວໍຄຳເທິງດິນ ເພິ່ນຂຽນໃສ່. ຄົນມາຫຼາຍເດີ. ອັນນີ້ກໍຈະເປັນເຮືອນເພິ່ນເນາະ ເຂົ້າມາໃນນີ້ ຢູ່ໃນນີ້ກໍຈະເປັນບ່ອນສວນເພິ່ນເລີຍ. ສວນບັກໃຫຍ່ໆເລີຍ ຄັກໆຂະໜາດເລີຍນີ້ນະ. ສວນເພິ່ນ ລ້ຽງປາພ້ອມເດ້ນີ້. ງາມຫຼາຍ ເພິ່ນຫໍ່ໄປໝົດເລີຍນີ້ນະ. ເຈົ້າເບິ່ງ ເຈົ້າຄັກຫຼາຍ. ພຸ້ນນະ ສຸດສາຍຕາເລີຍ. ກຳລັງເປັນຢູ່. ຄັກໆ. ຊິພາເຂົ້າໄປເບິ່ງທາງໃນເນາະ. ກ່ອນຈະໄປເບິ່ງສວນ ເຂົ້າໄປເບິ່ງທາງໃນສາກ່ອນ ວ່າເພິ່ນພາກັນໂຊເຄື່ອງຂອງເພິ່ນວ່າແນວໃດເນາະ. ມີຫຼາຍຊະນິດເນາະ ເນາະ. ມີສີແດງກໍມີເນາະ. ອັນນີ້ນັ້ນເມນູ ຫຼືວ່າລາຍການອະທິບາຍຜົນປະໂຫຍດຂອງອິນທະຜາລຳ ຊ່ວຍໃນລະບົບຂັບຖ່າຍ, ປ້ອງກັນພະຍາດຊຳເຮື້ອ, ບຳລຸງສະໝອງ, ບຳລຸງຜິວພັນເນາະ, ມີຄວາມຫວານຈາກທຳມະຊາດ. And benefits of date palms. up here 20 for fine silver ເນາະ. ນີ້ກໍເປັນນຳເບີ ທີ່ວ່າເພິ່ນບອກວ່າສົນໃຈເຊີນຕິດຕໍ່ໄດ້ເບີນີ້ເນາະ. ອັນນີ້ຫ້ອຍໄວ້ໃຫ້ຊີມເນາະ. ມັນກໍມີຫຼາຍເນາະ ຫຼາຍແນວ. ອັນນີ້ກັບອັນນັ້ນ ອັນນີ້ອີກ 1,000. ອັນນີ້ ໂຕນີ້ແຊບສຸດສຳລັບເຮົານີ້ ສຳລັບເຮົາມັນຫວານ. ຮູ້ເດ້ ຢູ່ລາສເວກັສກໍມີ ແຕ່ວ່າບໍ່ເຄີຍເຂົ້າໄປໃນຟາມຂອງເພິ່ນເນາະ. ຢູ່ແຖວຣຳ ແຖວທາງໄປ ທາງໄປ Hot Spring ເນາະ. ບໍ່ໄດ້ເນົ່າ ບໍ່ເນົ່າ ບໍ່ເນົ່າ ມັນສຸກແຮງ ໄດ້ລອງຊິມ. ເພິ່ນໃຫ້ຊີມເນາະ. ກິນໄດ້ເລື້ອຍໆ ນີ້ນະ ແຮງແຕກນະ ແຮງຫວານ ມັນບໍ່ເບື່ອ. ແມ່ນ ເພາະວ່າພວກທີ່ແຕກມັນຊິແບບວ່າສຸກແຮງຫັ້ນນະ. ມັນແກ່ນະ ແບບ ມັນແກ່. ຢາກໄດ້ໂຕນີ້ບໍ່? ລອງກິນທຽບກັນເບິ່ງກໍໄດ້ ໂຕບໍ່ໄດ້ແຕກມັນຊິຫວານກວ່າ. ໂດດ ອັນຕັກ ຕູນມີຕັກຢູ່ໃສ? ຕູນມີຕັກຢູ່ໃສ? ຊີມໄດ້ບໍ່ເນາະ? ໂດຍ ມາພວງໜຶ່ງ. ອັນດຽວກັນ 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 ແຕ່ວ່າມັກຢູ່ນີ້ກະເຮົາກະຕັດໃຫ້ໄດ້. ກິນທັງເປືອກນີ້ມັນຈະມີຄວາມຝາດຢູ່ໜ້ອຍໜຶ່ງເນາະ ແລ້ວກໍຫວານ ແລ້ວກໍກົມກ່ອມ. ກອບເນາະ ກອບດີ. ຫຼາຍຊະນິດເນາະ. ຊິພາອອກໄປເບິ່ງສວນກ່ອນເດີ ແລ້ວກໍຈະເຂົ້າມາຊີມ ກໍເຂົ້າມາເບິ່ງເນາະ ຖາມລາຄາເພິ່ນ ຖາມລາຄາຂາຍແບບໃດ. ແຊບດີ ແຊບດີ. ຄັ້ງແລກໃນຊີວິດທີ່ວ່າກິນອິນທະຜະລຳເນາະ ສົດໆ ຈາກຕົ້ນເລີຍ. ນີ້ເດ້ ອັນນີ້ແມ່ນແພລນທີ່ເພິ່ນເອົາໄປລົງເນາະ. ວ່າກໍຄ່ອຍວ່ານັ້ນເດີເນາະ. ໂອ້ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໄປເດ້. ອັນນີ້ເປັນເຈົ້າຂອງເພິ່ນເນາະ. ຝາທ້າຍລົງ. ອັນນີ້ໜໍ່ມັນຊິໄປຂະຫຍາຍພັນຕໍ່. ໂອ້ ໜໍ່ມັນ. ໂດຍ ເພິ່ນບໍ່ຂາຍບໍ່? ໜໍ່ນີ້ບໍ່ຂາຍ ບໍ່ຂາຍ. ໜໍ່ໜຶ່ງເທົ່າໃດ? ຂະໜາດໜໍ່ຂະໜາດນີ້ເທົ່າໃດ? 10 ລ້ານກີບບໍ່? ເອົ້າ ປີໜຶ່ງໄດ້ຫວານີ້? ອໍ ແປວ່າຄັນວ່າເຮົາຢາກໄດ້ ມັນມີຫຼາຍພັນເນາະ ແມ່ນບໍ່? ດຽວນີ້ມີແຕ່ພັນສີເຫຼືອງ. ດຽວນີ້ມີແຕ່ພັນສີເຫຼືອງ ທີ່ວ່າຂະຫຍາຍໜໍ່ໄດ້. ພັນແບບທີ່ເຮົາກິນນີ້ແມ່ນບໍ່? ປູກມັນເປັນຄືແມ່ມັນເລີຍປູກນະ. ອໍ ແມ່ລູກດົກ ລູກແມ່ ລູກກະດົກ ແມ່ກະດົກ. ໂດຍ ໂດຍ ອໍ ວ່າປີເອົາລົງນີ້ ປີໜຶ່ງໄດ້ໂລດ ໄດ້ປະມານ 2 ປີ. ເດ້ ຂ້ອຍລົງ 6 ເດືອນໄດ້ສ່ຳຕົວທາງໜ້າ. ໂອ້ ຕົວພຸ້ນບໍ່? ໂດຍ ໂດຍ ໂດຍ. ກໍຕ້ອງປູກໂຊໃຫ້ຄົນເບິ່ງວ່າມັນສາມາດຂະຫຍາຍໄດ້. ແລ້ວບັດນີ້ອັນດິນທີ່ເຮົາປູກຫັ້ນ ຄືວ່າສວນຂ້ອຍມັນຢູ່ຫຼັກ 21 ອັນນ່າ ດິນໝາກຄອມຫັ້ນນະ. ເປັນດິນໝາກຄອມກັນ. ດິນໝາກຄອມຄືກັນບໍ່? ເຮົາໄດ້ຂຸດອອກດິນໃໝ່ໃສ່. ເຮົາໄດ້ຂຸດເວິງກວ້າງບໍ່ນີ້? 2 ແມັດຄູນ 2 ແມັດ ເລິກ 2 ແມັດ. ອໍ ເລິກ 2 ແມັດ ກວ້າງ 2 ແມັດເນາະ. ດິນໃໝ່ໃສ່. ຂອບໃຈ. ອໍ ຄົນລາວມາຕ້ອງກິນເດ້. ຕອນນີ້ເຮົາເຂົ້າມາຢູ່ໃນສວນຂອງ ອິນທະຜາລຳແລ້ວເນາະ. ມາເບິ່ງ ຄັນພາສາອັງກິດນີ້ I believe they call it date trees ເນາະ. ມັນຈະເປັນຫົວອັນນີ້ It's a palm trees. ແລ້ວກະໂຕນີ້ນີ້ມັນ ເວລາມັນສຸກແລ້ວມັນສີເຫຼືອງເນາະ. ມັນສຸກແລ້ວມັນກະສີເຫຼືອງ. ໂຕບໍ່ທັນສຸກເທື່ອນີ້ມັນກະອາດຈະເປັນສີຂຽວແນວນີ້. ກຳລັງເລີ່ມເນາະ. All these trees ເບິ່ງເພິ່ນຫໍ່ໄວ້ເນາະ. ບໍ່ຮູ້ວ່າເປັນແນວໃດເພິ່ນໄປຫໍ່ເນາະ. ຊິຂຶ້ນໄປ ພາຂຶ້ນໄປເບິ່ງທາງເທິງກ່ອນເດີ. ຂໍຖາມຊື່ເພິ່ນເດີເນາະ ຈະວ່າຄົນຢາກຮູ້ຈັກຊື່ຈັກສຽງຈັກນາມເພິ່ນເນາະ. ໂອ້ ທີ່ເພິ່ນເອົາພັນນີ້ເອົາມາແຕ່ ມັນມີຫຼາຍປະເທດເອົາມາ ມີຫຼາຍປະເທດ ມາແຕ່ອັງກິດແດ່ ມາແຕ່ດູໄບແດ່ ມາແຕ່ອີຣານແດ່ ມາແຕ່ອິດສະຣາແອນ ມັນຫຼາຍສາຍພັນເດ້. ທີ່ຫຼັກໆກໍເອົາມາແຕ່ດູໄບກັບອັງກິດ ກັບອີຣານ. ມັນ ແລ້ວແບບເພິ່ນອັນນ່າ ຂາຍໜໍ່ມັນພ້ອມຈັກໜໍ່ ໜໍ່ໜຶ່ງ ໜໍ່ໜຶ່ງ 10 ລ້ານ ບໍ່ ໜໍ່ໜຶ່ງ ຂຶ້ນກັບເທດສະການມັນ ບາງເທື່ອກໍຖືກ ບາງເທື່ອກໍແພງ. ໂດຍ ບາງເທື່ອຄັນມັນຊິໝົດມັນກໍແພງກວ່ານັ້ນ. ໂດຍ ລາຄາມາດຕະຖານປະມານນັ້ນ ບາງເທື່ອບວກລົບ. ເດີ ຖ້າຜູ້ໃດສົນໃຈ ເອົາໄປປູກ ເພິ່ນວ່າ 2 ປີນີ້ກິນໝາກ. ແມ່ນ 2 ປີເຫັນຜົນ. ແລ້ວກໍເພິ່ນແນະນຳອີກວ່າວິທີປູກ ວິທີຕອນໝາກມັນ ວິທີຮັກສາ ວິທີປະສົມເກສອນ. ແມ່ນລະ ທຸກຢ່າງເພິ່ນແນະນຳໃຫ້ໝົດ. ແນະນຳໃຫ້ເບິດ. ແລ້ວກໍມີຫຍັງກໍໂທປຶກສາກັນໄດ້. ເຈົ້າ ສວນບໍ່ໄກດອກ ຢູ່ນີ້ນະ ທາງເສັ້ນ 50 ປີ ບ້ານນາໄຫ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ອອກຈາກໄຟແດງ 450 ປີ ມາທາງຫຼັກ 21 ນີ້ 500 ແມັດ 500 ແມັດ ເຫັນປ້າຍເຂົ້າມາສວນ ຂີ່ມາໂລດ. ຍິນດີຕ້ອນຮັບທຸກຄົນເດີ ເຊີນເດີ. ໂດຍ ເອົາ ຂອບໃຈຫຼາຍເດີ. ຂອບໃຈ ຂອບໃຈເດີ. ວັນນີ້ຊິໄປເລາະເບິ່ງສວນ. ໂອເຄ ອັນນີ້ເຮົາມາຢູ່ມຸມສູງເນາະ ຈຸດຊົມວິວ ແລ້ວກໍຊິພາຖ່າຍລົງໄປ. ນີ້ first floor. No, second floor. ໂອ້ ຫຼາຍເຮັກຕາເດ້ນີ້ນະ ທີ່ເພິ່ນປູກນີ້ເນາະ ມັນມີຫຼາຍສາຍພັນ ຄືເພິ່ນ explain ໄວ້ຫັ້ນລະ. ແລ້ວອ້ອມແອ້ມສວນເພິ່ນນີ້ເນາະ ສ່ວນຫຼາຍໃຫຍ່ເດ້. ເດ້ ຜູ້ຄົນເພິ່ນມາເບິ່ງເນາະ ມາຊົມສວນເນາະ. ຊິພາມາເບິ່ງເດີ. ອັນນີ້ເຮົາຂຶ້ນມາພີ້ລະເນາະ ຂຶ້ນມາ top of the roof, rooftop. ໂອ້ ເພິ່ນເຮັດງາມຫຼາຍ ສວຍງາມຫຼາຍ ລົມພັດເຢັນດີ. ສະຖານທີ່ຂອງເພິ່ນກະ Hello. ມີຜູ້ໜຶ່ງເພິ່ນຢູ່ລຸ່ມ ຜູ້ໜຶ່ງຖ່າຍຮູບ. ອັນນີ້ສະຖານທີ່ເນາະ ສະອາດສະອ້ານ. ໂອ້ ເພິ່ນເຈົ້າຂອງສວນນີ້ ເພິ່ນໄປອາເມລິກາ ຕອນທຣຳຂຶ້ນເປັນ president ນີ້ເນາະ ເຂົາງົດວີຊາບໍ່ໃຫ້ໄປ. ແຕ່ກີ້ເພິ່ນກໍໄປຕະຫຼອດເນາະ ເພິ່ນຮູ້ເບິດລະແຖວລັດໃດລັດໃດ. ເພິ່ນຂີ່ລົດພຸ້ນລະ ອອກຈາກອັນຊິຄາໂກ ຈົນຈຳພຸ້ນລະ ຈຳຄາລິຟໍເນຍ ແຕ່ວ່າເພິ່ນກໍ stop ເນາະ ຈຸດຕ່າງໆ ເຊັ່ນວ່າ Kansas City, Colorado, Utah ໄປພຸ້ນລະ Arizona, Las Vegas ມັນກໍໄປຢູ່ຊະ. ງາມຫຼາຍ ງາມຫຼາຍ. ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ຂອບໃຈເດີທີ່ຕິດຕາມຮັບຊົມເນາະ ຂອບໃຈຫຼາຍ.